ຄົນເຮົາຮູ້ຈັກບໍລິໂພກອາຫານທີ່ໄດ້ຈາກເຟືອງມາດົນນານແລ້ວ, ໂດຍສະເພາະກໍຄືເຫັດເຟືອງ, ເພາະວ່າເມື່ອຮັບປະທານແລ້ວຈະມີລົດຊາດແຊບດີ, ມີຄຸນຄ່າທາງອາຫານສູງກວ່າພືດຜັກຊະນິດອື່ນໆ ແລະ ກໍບໍ່ມີການນຳໃຊ້ຢາຂ້າແມງໄມ້. ການປູກກໍງ່າຍ, ວັດຖຸຕ່າງໆທີ່ນຳໃຊ້ກໍຫາໄດ້, ສ່ວນໃຫຍ່ກໍເປັນວັດຖຸເຫຼືອໃຊ້ຈາກການກະສິກຳ ແລະ ການປູກກໍສາມາດເຮັດໄດ້ຕະຫຼອດປີ. ດັ່ງນັ້ນ, ການສົ່ງເສີມການປູກເຫັດເຟືອງເພື່ອເປັນອາຊີບຫຼັກ ຫຼື ໃຊ້ເປັນອາຊີບເສີມຫຼັງລະດູການເກັບກ່ຽວເຂົ້ານາແລ້ວ ເພື່ອເພີ່ມລາຍໄດ້ໃຫ້ແກ່ຄອບຄົວ ຈຶ່ງເປັນສິ່ງທີ່ຄວນສະໜັບສະໜູນອີກດ້ານໜຶ່ງ. ປັດຈຸບັນການປູກເຫັດເຟືອງແມ່ນມີຫຼາຍວິທີຄື: ໜຶ່ງ ການປູກເຫັດແບບກອງສູງ, ສອງ ການປູກເຫັດແບບກອງເຕ້ຍ, ສາມ ການປູກເຫັດຈາກເປືອກໝາກຖົ່ວ, ສີ່ ການປູກເຫັດແບບປຸກຕູບປູກ ຫຼື ແບບອຸດສາຫະກຳ. ການປູກເຫັດເຟືອງແບບກອງສູງ ຫຼື ໜານຍາວນັ້ນ ໃນປັດຈຸບັນບໍ່ຄ່ອຍຈະນິຍົມກັນປານໃດ ເພາະໃຊ້ເວລາໃນການປູກດົນນານ. ອີກຢ່າງໜຶ່ງຍັງຕ້ອງເສຍເວລາໃນການເບິ່ງແຍງຮັກສາ. ສ່ວນວິທີການປູກເຫັດເຟືອງແບບກອງຕ່ຳ ຫຼື ໜານສັ້ນ ເປັນທີ່ນິຍົມກັນຫຼາຍ ເພາະມີວິທີເຮັດທີ່ງ່າຍ, ວັດຖຸທີ່ໃຊ້ກໍຫາໄດ້ງ່າຍ ແລະ ຜົນຜະລິດທີ່ໄດ້ກໍຢູ່ໃນເກນທີ່ໜ້າພໍໃຈ. ສຳລັບອຸປະກອນທີ່ໃຊ້ໃນການປູກກໍຄື: ໜຶ່ງ ເຟືອງແຫ້ງເຊິ່ງເກັບໄວ້ໂດຍບໍ່ຕ້ອງປຽກຊຸ່ມ ຫຼື ຂຶ້ນລາມາກ່ອນ. ເຟືອງທີ່ໃຊ້ໄດ້ທັງເຟືອງເຂົ້າຈ້າວ ແລະ ເຂົ້າໜຽວ. ຖ້າເປັນຕໍເຟືອງຈະດີກວ່າປາຍເຟືອງ ເພາະຕໍເຟືອງມີທາດອາຫານຫຼາຍກວ່າ, ອີກທັງອຸ້ມນ້ຳໄດ້ດີກວ່າປາຍເຟືອງ. ສອງ ແພດຢາງໃສ ຫຼື ເອີ້ນຖົງຢາງ ເຊິ່ງມີຄວາມຍາວຂະໜາດສຳລັບໜານປູກ. ສາມ ໄມ້ໄຜ່ສຳລັບເຮັດໂຄງຮ່າງ. ສີ່ ເຊື້ອເຫັດ. ການເລືອກເຊື້ອເຫັດເຟືອງເພື່ອໃຫ້ໄດ້ຄຸນນະພາບດີ ແລະ ເໝາະສົມກັບລາຄາ ຄວນມີລັກສະນະດັ່ງນີ້. ເມື່ອຈັບເບິ່ງຖົງເຊື້ອເຫັດ ຕ້ອງມີລັກສະນະເປັນກ້ອນແໜ້ນ, ມີເສັ້ນໃຍຂອງເຊື້ອເຫັດເຕັມກ້ອນແລ້ວ. ບໍ່ມີເຊື້ອລາຊະນິດອື່ນໆ, ພວກແມງໄມ້, ໜອນ ຫຼື ໂຕໄຮເຫຼົ່ານີ້ເຈືອປົນ ແລະ ບໍ່ຄວນມີນ້ຳຢູ່ໃນຖົງ. ບໍ່ມີດອກເຫັດໃນຖົງເຊື້ອ. ເສັ້ນໃຍໃນຖົງເຊື້ອບໍ່ໃຫຍ່, ມີສີຂາວນວນ. ຕ້ອງມີກິ່ນຫອມຂອງເຫັດເຟືອງ. ເຊື້ອເຫັດທີ່ຊື້ມາຄວນຈະປູກພາຍໃນ 7 ວັນ. ຢ່າຫຼົງເຊື່ອຄຳໂຄສະນາໃດໆຈາກຜູ້ຂາຍ. ຄວນກວດສອບເຊື້ອເຫັດຈາກຫຼາຍຍີ່ຫໍ້. ສຳລັບອາຫານເສີມ ຫຼື ຝຸ່ນທີ່ໃຊ້ໃນການປູກເຫັດ ຄື ຂີ້ແກບ, ຂີ້ສັດແຫ້ງ, ຜັກຕົບ ຊອຍເປັນຕອນນ້ອຍໆ ຕາກແດດໃຫ້ແຫ້ງ, ຈອກ, ແໜ ແລະ ເສດພືດຕອນນ້ອຍໆທີ່ອ່ອນ ແລະ ອຸ້ມນ້ຳໄດ້ດີ, ສິ່ງເຫຼົ່ານີ້ຈະເປັນອາຫານໄດ້. ການຄັດເລືອກສະຖານທີ່ປູກ. ເນື່ອງຈາກວ່າການປູກເຫັດເຟືອງເປັນການປູກເທິງດິນ, ດັ່ງນັ້ນເຮົາຕ້ອງຄຳນຶງເຖິງສະພາບແວດລ້ອມຂອງໜານປູກ, ໂດຍສະເພາະຕ້ອງເປັນບໍລິເວນທີ່ບໍ່ມີການໃຊ້ຢາຂ້າແມງໄມ້ ຫຼື ຢາກັນເຊື້ອລາ, ບໍ່ຄວນເປັນສະຖານທີ່ເຄີຍປູກເຫັດມາກ່ອນ. ຖ້າເປັນບ່ອນທີ່ເຄີຍປູກ, ຕ້ອງປີ້ນດິນຕາກແດດປະມານ 1 ອາທິດ ເພື່ອຂ້າເຊື້ອໂລກຕ່າງໆ. ສະຫຼຸບແລ້ວ, ສະຖານທີ່ຂອງການປູກຄວນເປັນທີ່ກາງແຈ້ງ ແລະ ສິ່ງສຳຄັນອີກປະການໜຶ່ງກໍຄືສະພາບດິນບໍລິເວນນັ້ນຈະຕ້ອງບໍ່ເຄັມ, ເພາະຄວາມເຄັມຂອງດິນຈະເຮັດໃຫ້ເສັ້ນໃຍຂອງເຫັດບໍ່ລວມຕົວກັນເປັນດອກເຫັດ. ຂັ້ນຕອນໃນການປູກເຫັດເຟືອງກອງເຕ້ຍ. ໜຶ່ງ ກະກຽມດິນໃຫ້ຮຽບຮ້ອຍ, ປີ້ນໜ້າດິນຕາກແດດປະໄວ້ 7 ວັນເພື່ອຂ້າເຊື້ອໂລກ. ສອງ ການປູກເຫັດເຟືອງກອງເຕ້ຍ ໃຊ້ໄດ້ທັງຕໍ ແລະ ປາຍເຟືອງ. ຖ້າເປັນຕໍເຟືອງແຊ່ນ້ຳພໍອ່ອນຕົວ ກໍນຳໄປໃສ່ປູກໄດ້. ຖ້າເປັນເຟືອງປາຍແຂງ ຄວນແຊ່ນ້ຳປະໄວ້ 1 ຫາ 2 ວັນ ຫຼື ຈຸ່ມນ້ຳແລ້ວນຳມາກອງໄວ້ໜຶ່ງຄືນ. ສາມ ຫຼັງຈາກແຊ່ນ້ຳ, ວັດຖຸທີ່ຈະໃຊ້ປູກໃຫ້ນຳໃສ່ໃນແກັດທີ່ວາງເອົາດ້ານກວ້າງຢູ່ພື້ນ, ດ້ານແຄບຢູ່ທາງເທິງ, ໃສ່ໃຫ້ສູງປະມານ 4 ຫາ 6 ນິ້ວ. ຖ້າເປັນຕໍເຟືອງ ໃຫ້ວາງເຫງົ້າອອກດ້ານນອກ, ສ່ວນປາຍຢູ່ດ້ານໃນ. ໃຊ້ມືກົດເຟືອງໃຫ້ແໜ້ນພໍສົມຄວນ. ຖ້າເປັນປາຍເຟືອງ, ຄວນຂຶ້ນໄປຢຽບ ແລ້ວຫົດນ້ຳໃຫ້ຊຸ່ມ, ບໍ່ຄວນໃຫ້ປຽກ ຫຼື ແຫ້ງເກີນໄປ. ສີ່, ນຳອາຫານເສີມ ຫຼື ຝຸ່ນທີ່ຈຸ່ມນ້ຳແລ້ວ ໂຮຍເປັນແຖວກວ້າງປະມານ 2 ນິ້ວ ອ້ອມຮອບທັງສີ່ດ້ານ, ຄວາມໜາປະມານ 1 ນິ້ວ. ຫ້າ, ແບ່ງເຊື້ອເຫັດຈາກຖົງ, ເຊິ່ງປົກກະຕິເຊື້ອເຫັດເຟືອງໜຶ່ງຖົງໜັກປະມານ 20 ກຣາມ, ອອກເປັນສາມຫາສີ່ສ່ວນເທົ່າໆກັນ. ຈາກນັ້ນ, ໂຮຍເຊື້ອເຫັດໜຶ່ງສ່ວນ, ໂດຍໂຮຍລົງເທິງອາຫານເສີມໃຫ້ທົ່ວ ແລະ ໃຫ້ໃກ້ກັບຂອບຂອງແກັດໄມ້ທັງສີ່ດ້ານ, ກໍເປັນການແລ້ວຊັ້ນທີໜຶ່ງ. ຈາກນັ້ນກໍເຮັດຊັ້ນທີສອງ, ສາມ, ສີ່ ກໍປະຕິບັດເຊັ່ນດຽວກັນ. ຫົກ, ນຳເຟືອງທີ່ແຊ່ນ້ຳມາຖົມທັບໃຫ້ໜາ 1 ຫາ 2 ນິ້ວ, ແລ້ວນຳເອົາໄມ້ແບບອອກ ໂດຍໃຊ້ມືຂົ່ມກອງເຟືອງໄວ້. ຈາກນັ້ນກໍເຮັດກອງອື່ນຕໍ່ໄປໃຫ້ຂະໜານກັບກອງທີໜຶ່ງ, ໄລຍະຫ່າງປະມານ 6 ຫາ 12 ນິ້ວ. ຈາກນັ້ນກໍຫົດນ້ຳໃຫ້ປຽກຊຸ່ມ. ເຈັດ, ນ້ຳທີ່ໃຊ້ຫົດຄວນເປັນນ້ຳສ້າງ ຫຼື ນ້ຳຫ້ວຍຮ່ອງຈາກທຳມະຊາດຈະເປັນການດີ. ຫ້າມໃຊ້ນ້ຳປະປາ ຫຼື ນ້ຳບວກ. ການດູແລຮັກສາຫຼັງການປູກ. ໜຶ່ງ, ຄວນລະມັດລະວັງໃນໄລຍະມື້ທຳອິດຫາມື້ທີສາມຫຼັງການປູກ. ຖ້າພາຍໃນກອງເຫັດຮ້ອນເກີນໄປ, ໃຫ້ເປີດຜ້າຢາງຄຸມອອກເພື່ອລະບາຍຄວາມຮ້ອນ ຫຼື ປະໄວ້ປະມານ 5 ຫາ 10 ນາທີ ແລ້ວປິດ. ເຮັດແບບນີ້ທຸກວັນທັງເຊົ້າ ແລະ ແລງ. ສອງ, ການກວດຄວາມຊຸ່ມເຮັດໄດ້ໂດຍການດຶງເຟືອງອອກຈາກກອງ ແລ້ວລອງບິດເບິ່ງ. ຖ້ານ້ຳໄຫຼອອກມາເປັນສາຍ ສະແດງວ່າປຽກໂພດ. ແຕ່ຖ້າກອງເຟືອງແຫ້ງ, ເວລາບິດຈະບໍ່ມີນ້ຳໄຫຼອອກມາ. ຖ້າເປັນເຊັ່ນນັ້ນ, ຄວນໃຊ້ນ້ຳຫົດໃຫ້ເປັນຝອຍ ພຽງພົ່ນໃຫ້ມັນຊຸ່ມ. ສາມ, ຫຼັງຈາກປູກແລ້ວໄດ້ປະມານ 1 ອາທິດ, ເຫັດຈະເລີ່ມມີຕຸ່ມດອກເປັນສີຂາວນ້ອຍໆ. ໃນຊ່ວງນີ້ງົດການໃຫ້ນ້ຳ. ສັດຕູເຫັດ ແລະ ການປ້ອງກັນ. ບໍ່ວ່າຄົນ, ສັດ ຫຼື ພືດ ຍ່ອມມີສັດຕູມາບຽດບຽນ. ເຫັດຄູ່ແຂ່ງ ຄືເຫັດທີ່ເຮົາບໍ່ໄດ້ປູກ ແຕ່ເກີດຂຶ້ນເອງ ຫຼື ເຊື້ອໂລກອື່ນໆທີ່ເປັນສັດຕູຂອງເຫັດ ເຊັ່ນ ພວກລາຕ່າງໆ. ວິທີການແກ້ໄຂຄື ການເກັບເຟືອງໄວ້ບໍ່ຄວນໃຫ້ຕາກຝົນ ແລະ ຖ້າມີລາຂຶ້ນ ໃຫ້ເອົາຖິ້ມໄກໜານປູກ. ແນ່ນອນ, ປູກພືດກໍຫວັງກິນຜົນຍາວນານ. ເຫັດທີ່ປູກພາຍຫຼັງ 5 ຫາ 7 ວັນ, ເຫັດຈະເລີ່ມເປັນຕຸ່ມສີຂາວນ້ອຍໆເກີດຂຶ້ນ. ຕຸ່ມສີຂາວເຫຼົ່ານີ້ຈະເລີນເຕີບໂຕເປັນເຫັດໃຫຍ່ຕໍ່ໄປ. ຜູ້ປູກຈະເລີ່ມເກັບໄດ້ເມື່ອປູກແລ້ວປະມານ 7 ຫາ 10 ວັນ. ຖ້າມີດອກນ້ອຍຫຼາຍກວ່າດອກໃຫຍ່, ຄວນລໍຖ້າເກັບ. ການເກັບກໍຄວນຄ່ອຍດຶງ ເພື່ອບໍ່ໃຫ້ເສັ້ນໃຍກະທົບກະເທືອນ. ປັດຈຸບັນການປູກເຫັດເຟືອງຢູ່ບ້ານເຮົາຍັງບໍ່ທັນກວ້າງຂວາງ, ເພາະມີບາງຄົນເວົ້າວ່າປູກຍາກ, ແຕ່ມີຊາວກະສິກອນໄດ້ທົດລອງປູກມາແລ້ວເວົ້າວ່າປູກງ່າຍ, ຂາຍກໍໄດ້ລາຄາດີ, ຕະຫຼາດຍັງມີຄວາມຕ້ອງການສູງ. ຖ້າສົມທຽບການລົງທຶນ ແລະ ຜົນໄດ້ຮັບຕໍ່ການປູກເຫັດໜຶ່ງຊຸດ ຂະໜາດ 2 ໜານ ຄູນ 8 ແມັດ, ຕົ້ນທຶນການຜະລິດ ຜ້າຢາງ 2 ກິໂລ ລາຄາ 26,000 ກີບ, ເຊື້ອເຫັດ 1,400 ກີບ ຄູນ 20 ຖົງ ລາຄາ 28,000 ກີບ, ໄມ້ໄຜ່ຫົກລຳ ຄູນ 2,000 ກີບ ລາຄາ 18,000 ກີບ, ຝຸ່ນໜຶ່ງເປົາ ລາຄາ 3,000 ກີບ, ເຟືອງ 250 ມັດ ຄູນ 50 ກີບ ລາຄາ 12,500 ກີບ. ລວມຕົ້ນທຶນທັງໝົດ 87,500 ກີບ. ຜົນຜະລິດທີ່ໄດ້ຮັບ 20 ກິໂລ ຄູນ 12,000 ກີບ 240,000 ກີບ. ຖ້າປູກອີກ 10 ໜານ ເຮົາຈະມີລາຍໄດ້ອີກເທົ່າໃດ? ດັ່ງນັ້ນ, ການປູກເຫັດເຟືອງຈຶ່ງງ່າຍ, ຂາຍໄດ້ລາຄາ, ລົງທຶນຕ່ຳ, ຕະຫຼາດຍັງມີຄວາມຕ້ອງການ, ດີກວ່າໄປເຮັດງານເສດຖະກິດຢ່າງອື່ນ. ດັ່ງນັ້ນ, ຖ້າເຮົາເຮັດຢ່າງເອົາຈິງເອົາຈັງ, ອາດຈະກາຍເປັນເສດຖີກໍເປັນໄດ້.